ມາແຕ່ບ້ານໄລ່ນ້ອຍ ໄປບ້ານພູຍູດ. ມື້ນີ້ຊາວໜຸ່ມລົງວັງໂຮງຫ້າມ ເພາະວ່າຢູ່ວັງນ້ຳແຫ່ງນີ້ນີ້ ເຂົາເຈົ້າຫວງຫ້າມໝົດບ້ານ ເປັນຂອງລວມໝູ່ໝົດບ້ານ. ຖ້າຄອບຄົວ ຫຼື ໂດຍສະເພາະລະແມ່ນອົງການຈັດຕັ້ງ ມີກິດຈະກຳເຮັດຫຍັງກໍຕາມ ເຂົາເຈົ້າຈະຂໍອະນຸຍາດ ແລະ ລົງປ່ານີ້ເພື່ອເປັນອາຫານກາງເວັນ ໃຫ້ແກ່ກິດຈະກຳນັ້ນ. ສະນັ້ນແຫຼະ ລຸງຕັງມາແຕ່ລະເທື່ອຫັ້ນ ເຂົາເຈົ້າກໍລົງມາໃຫ້ກິນເປັນພິເສດ. ເຂົາເຈົ້າກໍລົງເປັນພິເສດໃຫ້ກິນ. ບາງເທື່ອກໍເຂົາກໍວ່າ ລ້ຽງຕ້ອນຮັບລຸງ ເພາະວ່າລຸງກໍໄດ້ມາເຮັດຫໍມູນເຊື້ອ ເຮັດອະນຸສອນໄວ້ໃຫ້ເຂົາເຈົ້າ. ເຂົາເຈົ້າເຫັນວ່າລຸງມາຊ່ວຍເຫຼືອ ເຂົາເຈົ້າກໍມີນ້ຳໃຈວ່າ ອັນໃຫ້ລຸງໄດ້ກິນ. ແຕ່ລະເທື່ອຫັ້ນ 2-3 ໂລສູງສຸດແຫຼະ 4 ໂລ 5 ໂລເທົ່ານັ້ນແຫຼະ ຢ່າງຫຼາຍສຸດນີ້. ແຕ່ກໍເປັນນ້ຳໃຈອັນໜຶ່ງທີ່ຫາຍາກ ທີ່ປະຊາຊົນຈະອະນຸຍາດໃຫ້ກິນ. ບາງເທື່ອລຸງບໍ່ມາກິນນຳ ເຂົາເຈົ້າກໍຫໍ່ ເຂົາເຈົ້າກໍ ອັນນ່າ ປີ້ງສຸກແລ້ວກໍຫໍ່ເປັນພິເສດ ສົ່ງມາໃຫ້ຄອບຄົວທີ່ລຸງຢູ່ ລຸງກໍໄດ້ກິນ ໂຕໜຶ່ງສອງໂຕ. ບາງເທື່ອກໍໃຫຍ່ສ່ຳຝ່າມື ບາງເທື່ອກໍນ້ອຍສ່ຳນິ້ວມື. ແຕ່ຄັນທຽບໃສ່ວ່າມັນຈະຫຼວງຫຼາຍພາຍມາກ ມັນກໍບໍ່ຫຼາຍ ແຕ່ວ່ານ້ຳໃຈຫັ້ນ ຂອງລູກຫຼານຂອງປະຊາຊົນຫັ້ນ ເຫັນວ່າມີສ່ວນຮ່ວມອັນດີ ແລະ ນັບຖື ຫຼືວ່າໃຫ້ການຕ້ອນຮັບລຸງເປັນຢ່າງດີຜ່ານມານີ້. ອັນນີ້ກໍເປັນນ້ຳໃຈໜຶ່ງເນາະ ທີ່ເຮັດໃຫ້ລຸງມີກຳລັງໃຈໃນການເຮັດວຽກຜ່ານມາ. ມື້ນີ້ນີ້ ມື້ນີ້ອົງການຊາວໜຸ່ມນີ້ເນາະ ອົງການຊາວໜຸ່ມໃນນາມໂອກາດອີ່ຫຍັງນີ້? ຮະ? ໂອກາດອີ່ຫຍັງຈຶ່ງລົງນີ້? ຮະ? ເພື່ອເຕະບານ ເອີ້ນວ່າແຂ່ງຂັນກິລາໃນໝູ່ບ້ານ ສາມສີ່ໝູ່ບ້ານນີ້ແຫຼະ. ໄດ້ທີເທົ່າໃດລະ? ສອງ. ໄດ້ທີສອງ. ໂອ້ ໄດ້ທີໜຶ່ງຊິກິນສອງເທື່ອ ໄດ້ທີສອງແລ້ວກໍກິນເທື່ອດຽວນີ້ແຫຼະ. ສອງເທື່ອແລ້ວນີ້ເນາະ ແມ່ນບໍ່? ສອງເທື່ອ. ເຈົ້າກໍໄດ້ປະມານຈັກໂລແຕ່ມື້ນີ້ນະ? 4 ໂລປາຍວ່າຊັ້ນ. ແຕ່ປາບໍ່ໃຫຍ່ດອກ ປານີ້ປະມານ 3 ນິ້ວລົງມານີ້ແຫຼະ. ປາກົດ ປາຫຍັງກໍມີ ປາຈາດ ປາກົດ. ປານິນມີບໍ່? ປານິນກໍມີໜ້ອຍ. ນີ້ແຫຼະ ວັງຫົວຫ້າມ ໜາວ ແຕ່ເຂົາເຈົ້າກໍເຂົ້າໄປຍິງມຸດຍິງດຳນ້ຳ ຮ້າຍກວ່າເຮືອດຳນ້ຳເດ້ນີ້ ພວກນີ້ເຮັດນີ້ ມັນທຳມະດາເດ້ນີ້. ເກັ່ງ ມາຍ້ອງຍໍສັນລະເສີນເດີ ອວຍພອນປີໜ້າໃຫ້ໄດ້ທີໜຶ່ງ. ທີໜຶ່ງເນາະ ໄດ້ທີໜຶ່ງ ໃຫ້ແກ່ເປັນໜ້າ ໃບໜ້າຂອງບ້ານໄລ່ນ້ອຍແລ້ວ ຄັນໄດ້ທີໜຶ່ງ. ໂອເຄ ໃຈ.